ະພຸດທະເຈົ້າພະອົງຊົງຕັດວ່າ ສະ ສິດທານິ ໂລກັດສະມິ ຍັດຖະຈິດຕັງ ນະຕິດທັນຕິ. ແປວ່າ ສິ່ງທີ່ເຮັດໃຫ້ຈິດຕັ້ງຢູ່ບໍ່ໄດ້ ຈິດບໍ່ຕັ້ງໝັ້ນ. ພວກເຮົານີ້ບວດເຂົ້າມານີ້ ຢາກໃຫ້ດຳລົງໃນພະສາສະໜາ ດຳລົງໃນທຳວິໄນ ໃຫ້ຈະເລີນສືບໄປ ບໍ່ເຄື່ອນຈາກພົມມະຈັນ ຕັ້ງໝັ້ນໝັ້ນຄົງໃນພົມມະຈັນ ດຳລົງຢູ່ໃນສະມະນະເພດໄດ້ນີ້ ຈິດມັນຕ້ອງຕັ້ງໝັ້ນ ຈິດໃຈນີ້ຕ້ອງຕັ້ງໝັ້ນ. ຊ່ອງຫົກຊ່ອງທີ່ເຮັດໃຫ້ຈິດບໍ່ຕັ້ງໝັ້ນ ຈິດຫວັ່ນໄຫວ. ເມື່ອຈິດຫວັ່ນໄຫວ ຈິດຄາດເຄື່ອນ ເຮົາຈະເຄື່ອນຈາກພົມມະຈັນ ເຄື່ອນຈາກທຳວິໄນ ເຄື່ອນຈາກສະມະນະພາວະ ເຮົາຈະເຄື່ອນ. ຫົກປະການນັ້ນເປັນຢ່າງໃດ? ພະຜູ້ມີພະພາກເຈົ້າພະອົງຊົງຕັດວ່າ ອາລັດສະຍັນຈະ ປະມາໂທ ອະນຸດຖານະມະສັງຍະໂມ ນິດທາຕັນທີ ມີຢູ່ຫົກປະການ. ອັນທີໜຶ່ງ ຄືຄວາມກຽດຄ້ານ, ສອງ ຄວາມປະໝາດ, ສາມ ຄວາມບໍ່ຂະຫຍັນໝັ່ນພຽນ, ສີ່ ຄວາມບໍ່ສຳລວມລະມັດລະວັງ, ຫ້າ ການເຫັນແກ່ການນອນ, ຫົກ ການອ້າງເລດແລ້ວບໍ່ທຳງານ, ອ້າງເລດແລ້ວບໍ່ບຳເພັນຄຸນທຳ. ນີ້ ເພິ່ງເວັ້ນຊ່ອງຫົກປະການນີ້ ຈະເຮັດໃຫ້ຈິດຕັ້ງໝັ້ນ ປະກອບດ້ວຍຂໍ້ທີໜຶ່ງ ຄວາມເປັນຜູ້ຂະຫຍັນ ບໍ່ກຽດຄ້ານ ໄດ້ແກ່ຂະຫຍັນໃນສະມະນະກິດທັງຫຼາຍ, ຂະຫຍັນໃນສະມະນະທຳທັງຫຼາຍນະ, ນັບຕັ້ງແຕ່ຂະຫຍັນພາຍນອກ, ຂະຫຍັນອົບຮົມຈິດພາຍໃນ, ຂະຫຍັນວຽກໃນພາຍນອກກໍຄືກວາດລານ, ປັດກວາດວັດວາອາຮາມ, ທຳຄວາມສະອາດ, ປັດກວາດເຊັດຖູເຄື່ອງໃຊ້ອັນເປັນຂອງສົງ, ສັງຄະພັນທັງມວນ, ຕ້ອງກະທຳໃຫ້ສະອາດ, ຕ້ອງກະທຳໃຫ້ດີ, ຕ້ອງກະທຳໃຫ້ເປັນລະບຽບ. ເສນາສະນະ, ກຸຕິວິຫານ, ບ່ອນຢູ່ອາໄສ ຕ້ອງທຳໃຫ້ສະອາດ. ພື້ນທີ່ບ່ອນຢູ່ອາໄສຕ້ອງປັດຕ້ອງກວາດໃຫ້ສະອາດສະອ້ານ. ນັ້ນ ໂຕນີ້ກໍເປັນທຳອັນໜຶ່ງເດ້. ໃນຂະນະທີ່ເຮົາກວາດຕາດໄປນີ້ ເຮົາຖູກວາດກິເລດໄປນຳ. ເຮົາປັດກິເລດ ກວາດກິເລດໃນຈິດໃນໃຈໄປນຳ. ກິເລດຄືອັນໃດ? ຄືຄວາມກຽດຄ້ານ. ເມື່ອເຮົາມີຄວາມໝັ່ນ ເຮົາກໍປັດກາດກວາດຄວາມກຽດຄ້ານໄປນຳ. ອັນທີສອງ ຕ້ອງຕັ້ງຢູ່ໃນຄວາມບໍ່ປະໝາດ, ເປັນຜູ້ບໍ່ປະໝາດ ຄືມີຄວາມສຳລວມລະມັດລະວັງຢູ່ໃນສິນຂອງພວກເຮົາໃຫ້ດີໆ. ສິນຂອງເຮົານີ້ຕ້ອງສຳລວມລະມັດລະວັງໄວ້ດ້ວຍດີ. ເຮົາເປັນສາມະເນນ ເຮົາກໍມີສິນຫ້າປະການ, ເປັນພະພິກຂຸມີສິນຢູ່ 227. ທີນີ້ສິນສີ່ໂຕນີ້ຕ້ອງສຳລວມດີໆ. ສິນປະຕິໂມກນັ້ນ 227 ທີນີ້ມັນມີ ເພິ່ນເອີ້ນວ່າປາລິສຸດທິສິນ. ສິນຄືຄວາມບໍລິສຸດສີ່ປະການ, ນັບຕັ້ງແຕ່ປາຕິໂມກຂະສັງວະລະສິນ. ສິນຄືການສຳລວມໃນພະປາຕິໂມກ ທັງ 227 ຂໍ້ສຳລັບພະສົງ, 10 ຂໍ້ສຳລັບສາມະເນນ ແລະ 100 ຂໍ້ທີ່ບວກໄປໃນອາຈາລະເສກິຍະວັດ. ທີນີ້ຕໍ່ມາບາດນີ້ ອິນທຣີຍະສັງວະລະສິນ. ສິນຄືການສຳລວມລະວັງຕາ ຫູ ດັງ ລີ້ນ ກາຍ ໃຈ ບໍ່ໃຫ້ຕົກໄປສູ່ອຳນາດຂອງອາລົມໃນພາຍນອກ ຄືຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ. ບໍ່ໃຫ້ຕົກໄປຢູ່ໃນພາຍນອກຄືຈັ່ງໃດ? ຄືບໍ່ໃຫ້ຍິນດີ ແລະ ບໍ່ໃຫ້ຍິນຮ້າຍ. ໂດຍສະເພາະໃນປັດຈຸບັນນີ້ ໃນສະໄໝກ່ອນນີ້ ອາລົມພາຍນອກ ຢ່າງຮູບນີ້ກໍອາດຈະແມ່ນຮູບມະນຸດ ຮູບສັດໂດຍທົ່ວໄປ, ສຽງມະນຸດ ສຽງສັດໂດຍທົ່ວໄປ ທີ່ພວກເຮົາພົບ ເຮົາເຫັນ ເຮົາໄດ້ຍິນຢູ່ໂດຍທຳມະຊາດ. ແຕ່ວ່າມາເຖິງປັດຈຸບັນນີ້ ກິເລດມັນພັດທະນາຂຶ້ນຫຼາຍກວ່າເກົ່າ. ຮູບສຽງເຫຼົ່ານັ້ນມັນມີຢູ່ໃສ? ມີຢູ່ໃກ້ໆຕົວ, ໃນໂທລະສັບ ໃນໂທລະທັດ ໃນອິນເຕີເນັດ, ຮູບ ສຽງ ກິ່ນ ລົດ ທັງຫຼາຍເຫຼົ່ານັ້ນເຕັມຢູ່ຫັ້ນເລີຍ. ສິ່ງເຫຼົ່ານັ້ນເປັນພະຍາມານໃຫຍ່ທີ່ຈະທຳລາຍສິນ ທຳລາຍຈິດ ທຳລາຍໃຈຂອງພວກເຮົາ. ນີ້ຕ້ອງໄດ້ສຳລວມລະມັດລະວັງ ແມ່ນແຕ່ການໃຊ້ສື່ ອິນເຕີເນັດ ໂທລະສັບ ເຄື່ອງໃຊ້ທັງຫຼາຍທັງປວງ. ຖ້າບໍ່ສຳລວມຕາ ບໍ່ສຳລວມຫູ ບໍ່ສຳລວມກາຍໃຈຂອງພວກເຮົາ, ເຮົາຕົກເປັນທາດມັນໂດຍໄວເລີຍ ໃນເຄື່ອງເທັກໂນໂລຊີທັງຫຼາຍ. ສິ່ງເຫຼົ່ານັ້ນແຮ່ງເຫັນງ່າຍ. ຢ່າງເຮົາໂດຍທຳມະຊາດມະນຸດແມ່ນບໍ່? ເຮົາຢູ່ໂດຍປົກກະຕິນີ້ ມະນຸດກະສວມເສື້ອສວມຜ້າ ມີອາການກິລິຍາປົກກະຕິ. ບັດໄປເຂົ້າໃນອິນເຕີເນັດ ໃນຕິກຕັອກ ບໍ່ເປັນນັ້ນເດ້ ແມ່ນບໍ່? ນັ້ນ ຄົນກໍພາກັນເປີດເຜີຍ ພາກັນອວດ ພາກັນໂຊ ຜູ້ຍິງກໍດີ ຜູ້ຊາຍກໍຕາມ ແມ່ນບໍ່ລະ? ກິລິຍາຕ່າງໆ ອັນເຍົ້າຍວນລົບກວນຈິດໃຈໃຫ້ກິເລດໃນຈິດໃນໃຈມັນເຟື່ອງຟູມັນຫຼາຍ. ເຄີຍສັງເກດເບິ່ງບໍ່? ເຄີຍພິຈາລະນາບໍ່ ລູກເນນ? ເພາະສະນັ້ນຕ້ອງໄດ້ສຳລວມເດ້. ອິນທຣີສັງວອນ ໝາຍເຖິງສັງວອນໃນສິ່ງເຫຼົ່ານັ້ນພ້ອມເດ້. ບໍ່ແມ່ນວ່າສັງວອນແຕ່ໃນຮູບພາຍນອກຊື່ໆເດ້. ແຕ່ຕໍ່ມາບັດນີ້ ອາຊີວະປາລິສຸດທິ ຄືການລ້ຽງຊີວິດບໍລິສຸດ. ການລ້ຽງຊີວິດບໍລິສຸດຂອງສະມະນະເຮົາຄືຈັ່ງໃດ? ຄືບິນທະບາດລ້ຽງຊີວິດ, ບໍ່ໄປປະຈົບປະແຈງ, ບໍ່ໄປລົບກວນຮ້ອງຂໍນຳຍາດນຳໂຍມ, ແຕ່ດຳລົງຊີວິດດ້ວຍການບິນທະບາດ, ດ້ວຍກິດນິມົນທີ່ເຂົາເຈົ້ານິມົນດ້ວຍສັດທາ. ບໍ່ແມ່ນໄປຮັບໃຊ້ເຂົາ, ໄປເປັນຜູ້ຮັບໃຊ້ເຂົາ, ໄປເປັນທາດຮັບໃຊ້ເຂົາ, ໄປປະຈົບປະແຈງເຂົາ, ເອົາຂອງໃຫ້ໜ້ອຍໆ ເພື່ອໃຫ້ເຂົາເອົາຂອງໃຫ້ຫຼາຍໆ. ເພິ່ນເອີ້ນວ່າ ຄົນບູຮານວ່າເຮັດແບບໝົກປາແດກແລກຊ້າງ. ແບບນັ້ນຜິດສິນເດ້ນະ. ຕໍ່ມາບັດນີ້ ປັດຈະຍະນິສະສິຕະສິນ. ສິນຄືການພິຈາລະນາປັດໄຈສີ່ແລ້ວບໍລິໂພກ. ເຮົານຸ່ງຫົ່ມຈີວອນນີ້ເພື່ອປົກປິດຮ່າງກາຍ, ເພື່ອໃຫ້ມັນຖືກຕາມພະທຳຕາມພະວິໄນ. ບໍ່ຫົ່ມໄປເພື່ອອວດອ້າງ, ເພື່ອຄວາມງາມ. ບໍ່ແມ່ນນຸ່ງຫົ່ມໄປເພື່ອໃຫ້ງາມ, ເພື່ອອວດເພື່ອໂຊ. ຖ້າເຮົາໄປຍິນດີໃນຜ້າທີ່ຈະນຸ່ງຫົ່ມອວດໂຊນັ້ນ, ຈິດໃຈມັນນ້ອມໄປທາງໂລກເລີຍ, ຈິດໃຈງ່ຽງໄປທາງໂລກເລີຍ, ບໍ່ໄດ້ເລີຍນະ. ບໍລິໂພກອາຫານບິນທະບາດຄືກັນ, ບໍລິໂພກເພື່ອຈະໃຫ້ພໍໄດ້ຢູ່ໄດ້ ດຳລົງຊີບຢູ່ ບໍ່ໃຫ້ລຳບາກ. ບໍ່ແມ່ນບໍລິໂພກເພື່ອຄວາມມ່ວນຄວາມເມົາ, ບໍລິໂພກເພື່ອຄວາມອວດ, ການອວດການໂຊ ຫຼື ບໍລິໂພກດ້ວຍຕັນຫາ ແລະ ທິດຖິນະ. ການຢູ່ໃນເສນາສະນະກໍຄືກັນ, ຢູ່ເພື່ອປະພຶດພົມມະຈັນ, ເພື່ອປົກປ້ອງລົມໜາວ, ແດດຝົນ, ຍຸງຮີ້ນ, ເລື່ອງຍຸງທັງຫຼາຍ. ນີ້ເປັນນັ້ນເດ້. ການບໍລິໂພກສັນຢາຮັກສາໂລກກໍຄືກັນ, ມີເພື່ອດຳລົງທາດຂັນຢູ່, ປະພຶດພົມມະຈັນ. ນີ້ ໂຕນີ້ປາລິສຸດທິສິນສີ່ປະການນີ້ ຈັດຢູ່ໃນການຕັ້ງຢູ່ໃນຄວາມບໍ່ປະໝາດຂອງສະມະນະເຮົາ. ເມື່ອເຮົາໄດ້ ເຮົາຕັ້ງຢູ່ໃນຄວາມບໍ່ປະໝາດ, ຕັ້ງຢູ່ໃນສິນ, ໝັ້ນຄົງຢູ່ໃນສິນ, ສິນຈະເປັນເກາະ, ເປັນເຄື່ອງຄຸ້ມຄອງ, ເປັນເຄື່ອງປ້ອງກັນໄພທັງຫຼາຍ. ບໍ່ຕ້ອງມີກົດໝາຍ ບໍ່ຕ້ອງມີທຳມະນູນສົງກໍໄດ້ ຖ້າເຮົາຕັ້ງຢູ່ໃນສິນຂອງເຮົາໃຫ້ດີນະ. ທີນີ້ຕໍ່ມາຂໍ້ທີສອງ ຂໍ້ທີສາມ ອະນຸດຖະ ໝາຍເຖິງຄວາມບໍ່ຂະຫຍັນໝັ່ນພຽນ ປ່ຽນກັບຄືນມາເປັນອຸດຖານະ. ອຸດຖານະຄືລຸກຂຶ້ນ ຕື່ນຂຶ້ນ ໝາຍເຖິງມີຄວາມປາລົບຄວາມພຽນ ລຸກຂຶ້ນຕື່ນຂຶ້ນ ບໍ່ເຫັນແກ່ແຕ່ນັ່ງແຕ່ນອນ ແຕ່ລົ້ມຢູ່ຫັ້ນ ແຕ່ລຸກຂຶ້ນຕື່ນຂຶ້ນ. ຄວາມພຽນຂອງສະມະນະເຮົານີ້ເຮັດຈັ່ງໃດລຸງເນນ? ເພິ່ນເວົ້າໄວ້ ອະທິບາຍໄວ້ຢູ່ໃນພະສູດ ເພິ່ນວ່າ ນັບຕັ້ງແຕ່ພີ້ເດີ ຕັ້ງແຕ່ເຊົ້າໆເດີລູກ ເມື່ອປະຖົມມະຍາມ ແມ່ນມັດຊິມະຍາມ ຍ່າງເຂົ້າສູ່ມັດຊິມະຍາມ ນອນດ້ວຍສີຫະໄສຍາ ນອນຢ່າງມີສະຕິ ມີອຸດຖານະສັນຍາ. ອຸດຖານະສັນຍາຄືຕັ້ງສະຕິກຳນົດວ່າຈະລຸກຂຶ້ນ. ເມື່ອຕື່ນຂຶ້ນມາກໍລຸກຂຶ້ນມາລ້າງໜ້າລ້າງຕາ ກໍບຳເພັນຄວາມພຽນ ກໍຄືຍ່າງຈົງກົມ ນັ່ງສະມາທິ ກະທຳຢູ່ຈັ່ງຊັ້ນ ຈົນວ່າປັດຊິມະຍາມລ່ວງເລີຍຜ່ານໄປ ຮຸ່ງອະລຸນອອກມາ ອອກບິນທະບາດ ໂຜດເວໄນຍະທັງຫຼາຍ ບິນທະບາດເພື່ອດຳລ້ຽງຊີວິດ. ຫຼັງຈາກສັນບິນທະບາດແລ້ວ ລ້າງບາດລ້າງພາຊະນະແລ້ວ ໄດ້ບຳເພັນຄວາມພຽນ ກໍຄືຍ່າງນັ່ງສະມາທິ ຍ່າງຈົງກົມຢູ່ຈັ່ງຊັ້ນ. ໃນເວລາພາກບ່າຍເຂົ້າສູ່ທີ່ຫຼີກເລ້ນ ສູ່ທີ່ງຽບສະຫງົບ. ຫຼັງຈາກນັ້ນຕອນປະຖົມມະຍາມມາກໍຂຶ້ນໄດ້ມາບຳເພັນຄວາມພຽນ ຍ່າງຈົງກົມ ນັ່ງສະມາທິ ຈົນວ່າປະຖົມມະຍາມລ່ວງຜ່ານໄປ ກ້າວເຂົ້າສູ່ມັດຊິມະຍາມ ຈຶ່ງໄດ້ສຳເລັດການສີຫະໄສຍາດ ຄືຈຳວັດຢ່າງມີສະຕິ ກະທຳຢູ່ຈັ່ງຊີ້ນະ. ອັນນີ້ເພິ່ນເອີ້ນວ່າການປາລົບຄວາມພຽນໃນພະພຸດທະສາສະໜາ ເຮັດອຸດຖານະສຳປະທາຂອງພະຂອງຈົວເດ້ນະ. ຫຼັງຈາກນັ້ນ ອັນທີສີ່ ສັນຍະມະ ຄືສຳລວມກາຍ ສຳລວມວາຈາ ແລະ ສຳລວມໃຈຂອງຕົວເອງໄວ້ດ້ວຍດີ. ການສຳລວມກາຍ ສຳລວມວາຈາ ສຳລວມໃຈ ນັ້ນນະສຸດຍອດແຫ່ງສິນເດ້ນະ. ສິນນີ້ຢູ່ບ່ອນການສຳລວມກາຍ ວາຈາ ໃຈນີ້ນະ. ອັນທີຫ້າ ບັດນີ້ ການເປັນຜູ້ບໍ່ເຫັນແກ່ແຕ່ການນອນ. ຄຳວ່າການບໍ່ເຫັນແກ່ແຕ່ການນອນນີ້ ບໍ່ແມ່ນໝາຍເຖິງວ່າຕ້ອງນອນຢູ່ຕະຫຼອດ, ໝາຍເຖິງວ່ານັ່ງກໍນອນ ກໍຫຼັບໄດ້ນະ, ຢືນກໍຫຼັບໄດ້, ບໍ່ຕ້ອງປ່ວຍກ່າວໄປເຖິງການນອນ ເພິ່ນວ່າ. ເພາະສະນັ້ນ ບໍ່ເຫັນແກ່ການນອນ ກໍຄືຄົນບາງຄົນນັ່ງກໍຫຼັບ, ຍ່າງກໍຫຼັບ, ຢືນກໍຫຼັບ ແມ່ນບໍ່ລະ? ອັນນະ ຄວາມໝາຍທີ່ນີ້ກໍຄືຫຼັບຢ່າງມີສະຕິຕອນຍາມນອນ, ບໍ່ເຫັນແກ່ແຕ່ການນອນ, ບໍ່ເຫັນແກ່ແຕ່ການກິນ. ໂຕທີຫົກ ຈຶ່ງວ່າບໍ່ອ້າງເລດ ແລ້ວບໍ່ປະພຶດທຳ. ຄຳວ່າບໍ່ອ້າງເລດໃນທີ່ນີ້ໝາຍເຖິງ ບໍ່ໄປວ່າ ໂອ້ຍ ມັນຍັງເດິກໂພດ, ມັນຍັງເດິກຢູ່, ໂອ້ຍ ມັນສາຍໂພດ, ໂອ້ຍ ມັນຫິວໂພດ, ໂອ້ຍ ມັນກະຫາຍໂພດ ນັ້ນ, ໂອ້ຍ ມັນຮ້ອນໂພດ, ໂອ້ຍ ມັນໜາວໂພດ ນີ້. ອັນນີ້ເພິ່ນອ້າງເລດແລ້ວບໍ່ປະພຶດທຳ. ເໝືອນກັບເຮົາຊິລຸກໄຫວ້ພະ ໂອ້ຍ ມັນຍັງເດິກໂພດ ຫຼືວ່າເອົາອີກຈັກໜ້ອຍກ່ອນນາ ຈັ່ງງີບ ແມ່ນບໍ່ລະ? ກໍເລີຍບໍ່ໄດ້ປະພຶດທຳນັ້ນນະ. ນີ້ ເມື່ອເຮົາປິດຊ່ອງຫົກປະການນີ້ ປິດຊ່ອງຫົກປະການນີ້ ເປີດຊ່ອງຫົກປະການທີ່ກ່າວມາ, ຈິດເຮົາຈະຕັ້ງໝັ້ນດຳລົງຢູ່ໃນທຳ ໃນພົມມະຈັນເດີ ລູກເນນເດີ. ແລ້ວກະທຳອັນໃດກໍກະທຳດ້ວຍປັນຍາ. ພະພຸດທະເຈົ້າພະອົງຊົງຕັດວ່າ ຄົນຜູ້ບໍ່ສະຫຼາດ ແມ່ນແຕ່ປາດຖະໜາຜົນປະໂຫຍດຢູ່ ກໍຈະສ້າງໂທດ. ເພິ່ນວ່າ ນະເວ ອະນັດຖະກຸສະເລນະ ອັດຖະຈະລິຍາສຸຂາວະຫາ ນະ ແປຄວາມວ່າຄົນຜູ້ບໍ່ສະຫຼາດ ແມ່ນວ່າປາດຖະໜາສ້າງຄວາມສຸກ ສ້າງປະໂຫຍດໃຫ້ເກີດຂຶ້ນ ກໍຈະບໍ່ມີຄວາມສຸກ ບໍ່ມີປະໂຫຍດໃດເລີຍ. ນັ້ນ ຄົນຜູ້ມີປັນຍາຊົ່ວ ນັ້ນ ປາດຖະໜາສ້າງສຸກ ແຕ່ວ່າສ້າງແຕ່ທຸກໂທດເກີດຂຶ້ນ ເໝືອນດັ່ງລີງເຝົ້າສວນ ເໝືອນໝູລີງຮັກສາສວນ. ຢາກຟັງຢູ່ ລຸງເນນ ເລື່ອງລີງຮັກສາສວນ? ຫຶ? ລີງຮັກສາສວນເດ້. ນີ້ເຄີຍເລົ່າໃຫ້ຟັງເດ້ ລີງຮັກສາສວນນະ. ມີສວນອຸດທະຍານ ຕອນນັ້ນລະພໍດີນາຍອຸດທະຍານລະຮັກສາສວນໃຫ້ພະລາຊາຢູ່ ຮັກສາສວນ ປູກຕົ້ນໄມ້ ປູກໝາກໄມ້ ປູກອີ່ສັງ. ລະບາດນີ້ກໍພໍດີການຕໍ່ມາ ຝູງລີງລະເຂົາມາກິນໝາກໄມ້ ມາກິນອາຫານນຳນາຍອຸດທະຍານ. ກິນໄປກິນມາກໍລຶ້ງກັນແລ້ວບາດນີ້ເນາະ ນາຍອຸດທະຍານກໍຮັກແພງ ລະເອົາອາຫານໃຫ້ ເອົາໝາກໄມ້ໃຫ້ ກໍຄຸ້ນເຄີຍກັນ ເວົ້າລົມກັນ ກໍເໝືອນກັນກັບວ່າຟັງກັນຮູ້ເລື່ອງ ເໝືອນເຮົາລ້ຽງໝາລ້ຽງແມວຫັ້ນນະ. ເຮົາລ້ຽງໝານີ້ເວົ້ານຳມັນກໍເໝືອນມັນຮູ້ຈັກຄວາມເດ້ ແມ່ນບໍ່? ເກີດຄວາມຮັກແລ້ວບາດນີ້. ວັນໜຶ່ງພໍດີເຂົາຫຼິ້ນມະຫໍລະສົບຢູ່ໃນເມືອງ ນາຍອຸດທະຍານນີ້ກໍເລີຍບອກ ຕອນນັ້ນເພິ່ນປູກຕົ້ນໄມ້ໃໝ່ພ້ອມເດ້ ຈຳນວນໜຶ່ງຫັ້ນນະ ເຕັມຢູ່ ເພິ່ນປູກຕົ້ນໄມ້ໃໝ່ ແລ້ວຜູ້ໃດຢາກເຂົ້າໄປຫຼິ້ນມະຫໍລະສົບ ແລ້ວ ໂອ້ ເວົ້າກັບຝູງຫົວໜ້າຈ່າຝູງລີງນັ້ນແຫຼະ ວ່າ ເຈົ້າຈໍ ເຮົາຊິເຂົ້າໄປຫຼິ້ນມະຫໍລະສົບຢູ່ໃນເມືອງ ເຈົ້າກັບພວກຫົດນ້ຳແທນໄດ້ບໍ່? ເຈົ້າຈໍກໍເໝືອນຟັງຮູ້ເລື່ອງເນາະ ສຽງໄອ້ກອກໆໆນັ້ນແຫຼະ. ຫຼັງຈາກນັ້ນກໍວາງໃຈແລ້ວ ວ່ານາຍອຸດທະຍານນີ້ກໍໄປວ່າໃຫ້ເອົານ້ຳນີ້ຫົດຕົ້ນໄມ້ເດີ ຫົດໃສ່ແຕ່ລະຕົ້ນ ຫົດໃສ່ແຕ່ລະຕົ້ນ ຫົດຕົ້ນໄມ້ແທນນະ. ເຈົ້າຈໍກໍ ຈອກ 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 ແລ້ວໄປ ເຂົາເຂົ້າໃຈໂລດ ເພິ່ນກໍເຂົ້າໄປໂລດ. ໄປບາດນີ້ກໍເພື່ອຊິສ້າງຜົນງານແຫຼະເນາະ ຫົວໜ້າຈ່າຝູງກໍໄດ້ພາພວກລີງທັງຫຼາຍນະຫົດນ້ຳ ເອົາເທນ້ຳລົງໄປ ອ້າວ ມັນລະລິບລົງ ລິບລົງ ແລ້ວມັນເທນ້ຳລົງໃສ່ເຫງົາຕົ້ນໄມ້ ວ່າມັນປຽກບໍ່ ເພິ່ນດຶງຂຶ້ນມາ ວ່າ ໂອ້ຍ ມັນບໍ່ຖືກຕິ ມັນບໍ່ປຽກຕິ ນ້ຳຫາຍໄປນະ ດຶງຕົ້ນໄມ້ຂຶ້ນມາ ບາດນີ້ມັນຈັ່ງຊິໄດ້ ໂຕະດຶງຂຶ້ນມາກໍເທນ້ຳໃສ່ເຫງົາ ກໍຊັກລົງໄປ ເທນ້ຳໃສ່ເຫງົາ ກໍຊັກລົງໄປໃໝ່ ແມ່ນບໍ່? ເຮັດຢູ່ຈັ່ງຊັ້ນທຸກຕົ້ນໂລດ ນະ. ຫຼັງຈາກນັ້ນນາຍອຸດທະຍານນີ້ກໍກັບມາເນາະ ແລ້ວມາແລ້ວ ບາດນີ້ຜ່ານໄປມື້ສອງມື້ ຕົ້ນໄມ້ຫ່ຽວເບິດ. ນາຍອຸດທະຍານໄປເບິ່ງ ອ້າວ ວ່າໃຫ້ເຈົ້າ ໃນເວລານາຍອຸດທະຍານກັບຄືນມາ ເຈົ້າລີງນີ້ກໍແລ່ນມາແລ້ວ ໂອ້ຍ ວ່າໄດ້ຫົດນ້ຳແລ້ວ ສະແດງຄວາມ ເອົາໃຫ້ເຫັນວ່າຕົວເອງມີຜົນງານ. ຜ່ານໄປສອງສາມມື້ ເອົາ ຕົ້ນໄມ້ຫ່ຽວແຫ້ງ ຕາຍລົງ. ນາຍອຸດທະຍານໄປເບິ່ງ ອ້າວ ໄປຈັບບາຍຂຶ້ນມາ ແຕ່ລະຕົ້ນຖືກຖອນຂຶ້ນມາເບິດເລີຍດູ. ຈຶ່ງຊາດເມື່ອວ່າລີງພວກນີ້ຫົດນ້ຳໂດຍຖອນຕົ້ນຂຶ້ນມາຫົດໃສ່ເຫງົາມັນ ເພາະວ່າຮາກມັນກໍກ້ຽງເດ້ ບໍ່ມີດິນຕິດ ເພາະຖືກນ້ຳເດ້. ນັ້ນ ນາຍອຸດທະຍານນີ້ກໍເລີຍວ່າ ໂອ້ຍ ເຮົານັ້ນໄວ້ວາງໃຈສັດ ສັດມັນກໍຄືສັດ ເຮົາຊິໄປໂທດໄດ້ຈັ່ງໃດ ໂທດເຈົ້າຂອງຫັ້ນນະ. ແຕ່ວ່າຢູ່ໃນຊາດົກນີ້ເພິ່ນເວົ້າວ່າ ບັນດິດຜູ້ໜຶ່ງມາເຫັນ ລີງມັນກຳລັງເຮັດຢູ່ຈັ່ງຊັ້ນ ລີງມັນກຳລັງເຮັດຈັ່ງຊັ້ນ ເພິ່ນເລີຍສະຫຼົດໃຈ ເພິ່ນກໍເລີຍກ່າວຄາຖານັ້ນແຫຼະ ຄົນຜູ້ໂງ່ເຂົາເບົາປັນຍາ ມີຄວາມປາດຖະໜາສ້າງປະໂຫຍດໃຫ້ເກີດຂຶ້ນ ແຕ່ວ່າກະທຳຢ່າງບໍ່ສະຫຼາດ ມັນກໍ່ໃຫ້ເກີດໂທດຊ້ຳ ບໍ່ແມ່ນນຳຄວາມສຸກມາໃຫ້. ພວກເຮົານີ້ຄືກັນລູກ ກະທຳສິ່ງໃດຕ້ອງກະທຳດ້ວຍປັນຍາ. ຄົນທີ່ໂງ່ເຂົາເບົາປັນຍາ ແມ່ນປາດຖະໜາຫວັງດີ ກໍຈະທຳສິ່ງທີ່ເປັນໂທດ ບໍ່ແມ່ນທຳສິ່ງທີ່ເປັນຄຸນເດ້. ເຄີຍເບິ່ງຢູ່ບໍ່ໜັງລູກ? ເຄີຍເບິ່ງໜັງບໍ່? ຄົນໂງ່ນະ ບາງທີນະເພິ່ນຢາກໄປຊ່ວຍເຫຼືອ ໄປຊ່ວຍບໍ່ສະຫຼາດ ແມ່ນບໍ່ລະ? ເຂົ້າໄປຖືກໂຈນຈັບໃສ່ມາເປັນຕົວປະກັນຊ້ຳ ເຮັດໃຫ້ພະເອກນາງເອກນີ້ຫຍຸ້ງຍາກຍ້ອນຊຸມເພິ່ນ ແມ່ນບໍ່ລະ? ຢາກເຂົ້າໄປຊ່ວຍພະເອກນາງເອກຢູ່ ຖືກເຂົາຈັບໄປເປັນຕົວປະກັນຊ້ຳນະ ເຮັດໃຫ້ພະເອກນາງເອກນີ້ເກີດບັນຫາຊ້ຳ ຕ້ອງໄດ້ໄປຊ່ວຍເພິ່ນ. ອັນນີ້ແຫຼະຄົນໂງ່ເຂົາເບົາປັນຍາ ເພິ່ນຈະບອກວ່າ 100 ສັດຕູທີ່ສະຫຼາດ ຍັງບໍ່ເປັນໂທດຕໍ່ຄົນທີ່ໂງ່ເຂົາຢູ່ໃກ້ໂຕ. ແມ່ນເດ້ນີ້ນະ ເດີລູກເນນເດີ. ຈື່ຢູ່ບໍ່? ຮະ? ອ້າວ ມື້ນີ້ຈຶ່ງຂໍອະນຸໂມທະນາເດີ ໄດ້ພາກັນມາບຳເພັນກິດອັນດີອັນງາມ ເນື່ອງໃນໂອກາດປີໃໝ່ຂອງລາວເຮົາມາຮອດມາເຖິງ. ຂໍໃຫ້ພາກັນຈະເລີນໃນອະລິຍະຍານະທຳ ນິຍານິກະທຳອັນປະເສີດ ກ່າວຄືມັກຜົນພະນິບພານພຸ້ນເທີນ. ສາທຸ.